ທ້ອຍ ທ້ອຍ ພໍ ພໍ ຖາມເອົາຊັ້ນເນາະ. ສະບາຍດີນ້ອງສອນ. ສະບາຍດີ ສະບາຍດີ. ເນາະ ໂອ້ ເສື້ອງາມເນາະ. ເສື້ອໃຜນີ້? ເສື້ອບ່າວຈັນ ເສື້ອເຄີຍລາຊື້ໃຫ້. ໂອ້ຍເນາະ ໂອ້ ເສື້ອງາມເນາະ. ໂອ້ ໄມ້ນີ້ມັນອ່ອນນະ ເນາະ. ມາແລ້ວ ມາແລ້ວ ພີ່ນ້ອງເອີຍ. ຄຳວ່າຄົນເອົາຄົນລະສົນນີ້ ຫັກກາງຕຸ້ຍເລີຍເດ້. ຍາກສ້າງມັນໄດ້. ເອົາ ຫັກກະໄດ້ຢູ່ດອກ ເພິ່ນກະຊິມີໝ່ອງຕໍ່ໝ່ອງຫຍັງຢູ່. ແນວມັນຫັກມັນເພນີ້ກະຍາກ. ໂອ້ ງາມເນາະ ສີນີ້ກະເສື້ອເນາະ. ຈັ່ງພໍນ້ອງສອນລາວວ່າຢາກໄດ້ສີນີ້. ເນາະ ມາແລ້ວພີ່ນ້ອງເອີຍ ເປີດພາບມາພົບພໍ້ກັບລົດແກ່ໄມ້ເຊີລ່າ ພີ່ນ້ອງເອີຍເນາະ. ມາຮອດຈອດເຖິງຮຽບຮ້ອຍ ບັນຍາກາດຕອນ 9 ໂມງເຊົ້າມື້ນີ້ພີ່ນ້ອງເອີຍ. ໃສ ຈອດໃສ? ລົງພຸ້ນບໍ່ ຫຼືວ່າທີ່ໃດ? ຈອດຢູ່ນີ້ກໍໄດ້ດອກ ຄຳວ່ານັ້ນ ວ່າຊິລົງພຸ້ນກໍໄດ້ ລົງພີ້ກໍໄດ້ ລົງພຸ້ນເລີຍ. ໄມ້ເຊີລ່າມາແລ້ວພີ່ນ້ອງເອີຍເນາະ. ໄດ້ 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 ລົງເລີຍ. ຄ່ອຍ ຄ່ອຍ. ໄດ້ ໄດ້. ຖອຍ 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 ຖອຍລົງຂຶ້ນນີ້ ຂຶ້ນເລີຍ ລົງນີ້ ຖອຍໄດ້ບໍ່ບາດນີ້? ນີ້ ລົງມາຕົງໆເລີຍ. ລົງເຊິງເລີຍນີ້ ເພິ່ນຊິຖອຍຫຼັງມາເອົາ ລາວບໍ່ກ້າລົງ ຢ້ານລົດລາວມັນຕ່ຳເນາະ. ນ້ອງສອນເພິ່ນພີ່ນ້ອງເອີຍເນາະ ກຳລັງກະກຽມຕຽມໝ່ອງເກັບໄມ້ໄວ້ຢູ່. ເອົາໄວ້ນີ້ໄດ້ນ້ອງ ຊິເອົາກາດມາແບບຊີ້ບໍ່? ປຽກກະບໍ່ເປັນຫຍັງດອກ ມັນມີແນວຖົມຢູ່. ຕົງ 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 ໂທ້ຍ ໂທ້ຍ ພໍ ພໍ ຖາມເອົາຊັ້ນເນາະ. ສະບາຍດີນ້ອງສອນ. ສະບາຍດີ ສະບາຍດີ. ເນາະ ໂອ້ ເສື້ອງາມເນາະ. ເສື້ອໃຜນີ້? ເສື້ອບ່າວຈັນ ເສື້ອເຄີຍລາຊື້ໃຫ້. ໂອ້ຍເນາະ ໂອ້ ເສື້ອງາມເນາະ. ເຈົ້າຂອງເພິ່ນເປັນຜູ້ໃດເດ້ນີ້ພີ່ນ້ອງເອີຍ? ເຈົ້າຂອງເພິ່ນຄືຊິຫຼໍ່ເນາະ ເສື້ອງາມ. ສະບາຍດີເຈົ້າ ສະບາຍດີ. ເອົາ ມາຮຽບຮ້ອຍພີ່ນ້ອງເອີຍເນາະ. 55 ແຜ່ນເນາະອ້າຍເນາະ. 50 ບໍ່? 55 ບໍ່ແມ່ນບໍ່? ເອົາ 50 ກໍ 50 ດຽວຍັງຊິໄດ້ສັ່ງອີກຢູ່ດອກ ເພາະວ່າມັນ ເອົາ 50 ແລ້ວມາ ມັນບໍ່ພໍຢູ່ແລ້ວພີ່ນ້ອງເອີຍ 50 ແຜ່ນນີ້ເນາະ ເຮືອນລາວ. ກາງເດີຜູ້ໜຶ່ງເດີ ມັນຫັກເດ້ເນາະ. ໂທ້ ໂອ້ ໄມ້ນີ້ມັນອ່ອນນະ ເນາະ. ມາແລ້ວ ມາແລ້ວພີ່ນ້ອງເອີຍ. ຄຳວ່າຄົນເອົາຄົນລະສົນນີ້ ຫັກກາງຕຸ້ຍເລີຍເດ້ພີ່ນ້ອງເອີຍເນາະ. ເຄີຍເຮັດມາແລ້ວ ທຳແຂງເອົາຂອງຄົນລະສົນ. ຕົວຄົນລະສົນເລີຍ ເອົາທັງແຂງ ຕ້ອງສ່ວນໃຫ້ອັນວ່າຢູ່ລະຫວ່າງກາງ. ຫ້ອງອີກບໍ່? ຫ້ອງອີກຫຼັງ ຫ້ອງອີກໝ່ອງ ໝ່ອງນະ. ຢ້ຽມ ເດ້ ໝ່ອງນີ້ນຳ ໝ່ອງນີ້ອີກ. ເອົາໄມ້ມາອີກເນາະ. ເອົາ ໄດ້ບາດນີ້ ມາວາງເລີຍບາດນີ້ ປຶບ ເນາະ ເປັນສີທີ່ນ້ອງສອນເພິ່ນມັກນັ້ນແຫຼະພີ່ນ້ອງເອີຍເນາະ ສີດຽວກັນກັບເຮືອນເພິ່ນນີ້ແຫຼະເນາະ ກັບຫ້ອງຫໍເພິ່ນ. ສາມ ສາມເນາະ ສາມຄັບ ກັບນີ້ກໍແກ້ ຖ້າຈະແກ້ແລ້ວຈະແກ້ໄປທັນ ນະ ບໍ່ເອົາແລ້ວເນາະ. ຍາກສ້າງມັນໄດ້ຮະ. ເອົາ ຫັກກະໄດ້ຢູ່ດອກ ເພິ່ນກະຊິມີໝ່ອງຕໍ່ໝ່ອງຫຍັງຢູ່. ແນວມັນຫັກມັນເພນີ້ກະຍາກ. ໂອ້ ງາມເນາະ ສີນີ້ກະເສື້ອເນາະ. ຈັ່ງພໍນ້ອງສອນລາວວ່າຢາກໄດ້ສີນີ້ແຫຼະ ພີ່ນ້ອງເອີຍ. ຕອນແລກເພິ່ນວ່າຈະເອົາສີຊົມພູເດ້ຫະ. ໃສ່ສີຟ້າ ໂອ້ ງາມໝົດ ເອົາສີນີ້. ແຈກບໍ່ເສື້ອ? ຮະ? ແຈກບໍ່? ໂອ້ຍ ມີແຕ່ໃຫ້ແຈກເລີຍເນາະ ຊື້ຊ່ອຍກັນດີກວ່າ. ແນ່ເນາະ. ເອີຍ ພີ່ນ້ອງເອີຍ ເຮົາຢາກແຈກຢູ່ ບໍ່ຈັນກໍໄດ້ ແຕ່ວ່າງົບມັນມາແພງໂພດ ໂຕລະ 150,000 ກໍເລີຍ ໂອ້ຍ ວ່າຊັ້ນ ໃຫ້ໄປສອງອັນເອົາ ນ້ອງເອີຍ ເຮັດສອງອັນນັ້ນເອົາ ວາງສອງແຖວເອົາ ດຽວຢ້ານມັນເຈິນໃສ່ຕີນເດັກນ້ອຍ. ດຽວກໍເອົາໃສ່ອີກແຖວໜຶ່ງຢູ່. ໂຕ ໂອ້ຍ 50 ແຜ່ນນີ້ກໍ ຊ່າງເພິ່ນປະເມີນມາວ່າປະມານ 70 ເພິ່ນວ່າ ພີ່ນ້ອງເອີຍເນາະ ໃສ່ ກະຊິໄດ້ສັ່ງນຳອ້າຍເພິ່ນອີກຢູ່ບໍ່ໄດ້ເນາະ. ແຖມບໍ່? ແຖມ ເອົາໄວ້ມັດຕິ ໄປມັດມາ. ແຕ່ວ່າແຖມບໍ່ໄດ້ໃຫ້ນ້ອງຊອນໄປມັດຈັກວ່າ. ແລ່ນມາແຕ່ເຊໂປນພຸ້ນເດ້ນີ້ເນາະ ອ້າຍເນາະ. ແມ່ນ. ໃຊ້ເວລາດົນເຕີບບໍ່ອ້າຍ? 30 ນາທີ 30 ປາຍຢູ່ແຫຼະ ທາງບໍ່ດີເດ້ ເນາະ. ໂອ້ຍ ທາງນີ້ເປັນອັນນັ້ນ ທາງ ເພາະວ່າໄລຍະທາງກໍປະມານ 30 ກວ່າກິໂລເນາະ ແລ່ນມາ. ພີ່ນ້ອງເອີຍ ນ້ອງສອນຍິ້ມເປີຍໆພຸ້ນແຫຼະບາດນີ້ເນາະ ເຮືອນຊິງາມແລ້ວພີ່ນ້ອງເອີຍເນາະ. ເຮືອນເພິ່ນນີ້ບໍ່? ແມ່ນ ຊິເຮັດນີ້ແຫຼະນີ້. ໂອ້ ຊິເຮັດເຮືອນໃຫ້ລາວ ຊິອັນວ່າປ່ຽນຝາກະຈາດນີ້ອອກ ພີ່ນ້ອງເອີຍ. ມາຮອບໜ້າພຸ້ນແຫຼະ ມື້ນີ້ຊິໄດ້ກັບບ້ານກ່ອນມື້ນີ້ເນາະ ມາພໍດີໃຫ້ນ້ອງສອນຄິດຮອດ ແລ້ວກໍເມືອປະ ພີ່ນ້ອງເອີຍ. ຖິ້ມເຄີຍຫຼ້າບໍ່ໄວ້ນຳລາວເນາະ ມາໃຫ້ນອນຢູ່ກັບນ້ອງສອນນີ້ແຕ່ລະມື້. ຄ່ອຍເດີ ຄ່ອຍເດີ ເຢັນໆ ໄມ່ຕ້ອງລີບ ດຽວໆ ຂ້າເພິ່ນມາກ່ອນ ມັນແຮງອັນ ຄ່ອຍໆ ຄ່ອຍໆ ມັນຫັກເດ້ ຢ້ານມັນບໍ່ພໍຢູ່ຊ້ຳ ດຽວໆ ຂ້າເພິ່ນມາກ່ອນ ຢ້ານມັນບໍ່ພໍ. ໂອ້ຍ ມືດເດ້ພີ່ນ້ອງ ເນາະ ຄິດວ່າຢ້ານບໍ່ພໍນ້ອງສອນຢູ່ ມື້ວານນີ້ກໍມາພໍ້ແຕ່ພໍ່. ໂອ້ຍ ມື້ວານນີ້ບອກເພິ່ນແລ້ວເດ້ວ່າ ຖ້າມື້ອື່ນວ່າທາງລຸງຊິມີແນວມາໃຫ້ວ່າ ກໍເລີຍນັ່ງຖ້າ. ໄປສວນບໍ່? ແມ່ນ ແຕ່ເກົ່າຢູ່ສວນພຸ້ນແຫຼະ. ແມ່ນ ທີມງານຢູທູບ ເພິ່ນເປັນອັນວ່າ ເປັນຜູ້ຖືກຊ່ວຍ. ເອົາ ເອົາ ເຮີ້ຍ ທາງອ້າຍເພິ່ນວ່າ ນ້ອງສອນກໍເປັນຢູທູບຄືກັນບໍ່ ລາວວ່າ ພີ່ນ້ອງເອີຍເນາະ ບໍ່ແມ່ນ. ພີ່ນ້ອງເອີຍເນາະ ກະສັ່ງນຳເພິ່ນຕະຫຼອດ ພີ່ນ້ອງເອີຍ ກະງ່າຍເນາະ ມີແຕ່ໂອນເອົາ ພີ່ນ້ອງເອີຍເນາະ ບ່າວຈັນບໍ່ໄດ້ພົກເງິນສົດ ພີ່ນ້ອງເອີຍ. ໂອເຄ ຂອບໃຈ ຈ່າຍເງິນເພິ່ນທາງໂອນເອົາ ພີ່ນ້ອງເອີຍ ບ່າວຈັນກໍໄດ້ເນາະ. ພຸ້ນແຫຼະ ອັນມື້ໜ້າຍັງຊິໄດ້ສັ່ງອີກຢູ່. ເຈົ້າ ເຈົ້າ ເຈົ້າ. ແຕ່ວ່າອີກປະມານ 20 ແຜ່ນກໍແລ່ນມາຢູ່ບໍ່? 20 ແຜ່ນບໍ່? 20 ແຜ່ນ ຄືມັນຄືນັ້ນແທ້ເນາະ. ເອົາ ບໍ່ເປັນຫຍັງ ຄຳວ່າແນວໃດຊິນັ້ນເນາະ. ກັບບ້ານມື້ນີ້. ໂດຍ ຂອບໃຈຫຼາຍໆ. ໂທ້ ພີ່ນ້ອງ ເນາະ ຮຽບຮ້ອຍ ພີ່ນ້ອງເອີຍເນາະ ທາງອາຈານເອົາມາໃຫ້ເພິ່ນກ່ອນ ຮອບນີ້ ພີ່ນ້ອງເອີຍເນາະ. ພໍດີທາງຊວນນຳບ່າວບຸນ ໃຫ້ເພິ່ນສັ່ງເອົາຢູ່ຮ້ານຫວຽດນີ້ກໍໄດ້. ຍັງ ຮອບໜ້າ ມີຢູ່ເນາະ. ແມ່ນ ປ່າໄມ້ເຊລານຳບ່າວບຸນເພິ່ນ ເນາະ ເພາະວ່າທາງບ່າວຈັນນີ້ມີແຕ່ສ່ຳນີ້ ພີ່ນ້ອງເອີຍເນາະ 50 ເອົ້າ ເປັນຈັ່ງໃດ ຄົບຢູ່ບໍ່ນ້ອງສອນ? ຄົບເນາະ. ສັ່ງ 55 ແຜ່ນ ແຕ່ວ່າເພິ່ນເອົາມາ 50 ພີ່ນ້ອງເອີຍ ເອົາມາ 50 ກະຍັງຄ້າງນ້ອງສອນໄວ້ຢູ່ຫ້າແຜ່ນເທົ່ານັ້ນແລ້ວ ຊັ້ນ ທຳບໍ່ຈັນບາດນີ້ເນາະ. ເອົາໄວ້ສັ່ງລວມເພິ່ນດ້ວຍເນາະ. ເອີ ໄວ້ສັ່ງພ້ອມບ່າວບຸນອີກກ່ອນ ຕົວນັ້ນ ສັ່ງ 55 ເພິ່ນເອົາມາ 50 ເນາະ. ແຜ່ນໜຶ່ງ 180 ບາດ ພີ່ນ້ອງເອີຍເນາະ. ນີ້ແຜ່ນໜຶ່ງ 180 ບາດ ກະ 50 ແຜ່ນ. ສີເດີມກັນເດ້ເນາະ ຕົວນັ້ນເນາະ. ແມ່ນ ສີດຽວກັນ ສີດຽວກັນເນາະ. ມາແລ້ວພີ່ນ້ອງເອີຍ ມື້ນີ້ ຕິດຕາມເບິ່ງນຳກັນອີກເລີຍເນາະ. ເພິ່ນຈະເຮັດເປັນຮອບໜ້າພຸ້ນແຫຼະ ຮອບນີ້ກໍເກັບເຂົ້າເກັບຂອງກ່ອນພໍດີ. ພີ່ນ້ອງ ອັນປິ່ນມາພີ້ບາດນີ້ ມັນຢາກມືດທາງມຸມນະ ປິ່ນໜ້າມາທາງພີ້ເນາະ. ເອີ ເນາະ. ທາງບໍ່ເພິ່ນກໍຂໍໂຕລ່ຳລາກ່ອນເດີກັນພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງເອີຍ ມື້ນີ້ກະຂົນໄມ້ຂົນຕອກມາໄວ້ໃຫ້ນ້ອງເພິ່ນສາກ່ອນເນາະ ກ່ອນຊິລ່ຳລາກັບບ້ານ. ມາມື້ໜຶ່ງຄືນໜຶ່ງພີ່ນ້ອງເອີຍ ກະກັບກ່ອນເນາະ ເພາະວ່າມື້ອື່ນເປັນມື້ທີ່ໄປຢ້ຽມຕູ້ພໍ່ ພີ່ນ້ອງເອີຍເນາະ. ກະພະຍາຍາມເດືອນ ອາທິດໜຶ່ງເນາະ ອາທິດໜຶ່ງສອງເທື່ອ ວັນຄານກັບວັນພະຫັດ ພີ່ນ້ອງເອີຍ ເພິ່ນອະນຸຍາດໃຫ້ຢ້ຽມໃກ້ຊິດເນາະ ກະເສຍຄ່າຢ້ຽມຫັ້ນແຫຼະພີ່ນ້ອງເອີຍເນາະ ເທື່ອໜຶ່ງ 500 ບາດ ພີ່ນ້ອງເອີຍ ສະເພາະຄ່າທຳນຽມໃນການເຂົ້າໄປຢ້ຽມເພິ່ນເນາະ. ກະໄປເບິ່ງນີ້ແຫຼະພີ່ນ້ອງເອີຍ ອາການເພິ່ນກໍບໍ່ຄ່ອຍດີເນາະ. ເຮັດນັ້ນແຫຼະ ເຫດຜົນທີ່ບ່າວຈັນກະແຈ້ງທາງທີມງານໄປແລ້ວພີ່ນ້ອງເອີຍເນາະ ວ່າບໍ່ໄດ້ໄປມື້ຂຶ້ນເໜືອ ຂຶ້ນຊົນເຜົ່າຕອງເດືອງນຳບ່າວຕຽງເພິ່ນແມ່ນບໍ່ໄດ້ໄປພີ່ນ້ອງເອີຍເນາະ. ພໍດີທາງຕູ້ພໍ່ເພິ່ນກະສຸຂະພາບບໍ່ຄ່ອຍດີ ແລ້ວກະບໍ່ມີຜູ້ສົ່ງເຂົ້າສົ່ງນ້ຳເນາະ. ຊ່ວງນີ້ກະທາງນ້ອງກະເຮັດນາຍັງບໍ່ແລ້ວວ່າຊັ້ນ ກະເລີຍໂຈະກ່ອນຮອບນີ້ ເອົາເປັນໂອກາດໜ້າພາໃໝ່ແລ້ວກັນເນາະ ນ້ອງສອນເນາະ. ໂດຍ. ເອີ ກະເຈົ້າກະນີ້ແຫຼະເນາະ ເບິ່ງໄມ້ໂຊລົງໂຊລາເດີບາດນີ້ພີ່ນ້ອງເອີຍ ບໍ່ໃຫ້ເດັກນົງເດັກນ້ອຍເອົາພ້າເອົາມີດມາຟັນເດີເນາະ ຢ້ານມັນແຕກ ຢ້ານອີ່ຫຍັງມາອັນນັ້ນພີ່ນ້ອງເອີຍ. ໂດຍ ຮັກສາເອົາແຫຼະ 50 ແຜ່ນຄົບເນາະ. ໂດຍ. ພີ່ນ້ອງເອີຍ ຄົບຮຽບຮ້ອຍ ກະລຸ້ນເບິ່ງປະມານວັນທີ ວັນພະຫັດເດີ ອ້າຍຊິຂຶ້ນມາໃໝ່. ໂດຍ. ອ້າຍໄປຢ້ຽມຕູ້ພໍ່ເພິ່ນແລ້ວ ກະຊິແລ່ນຂຶ້ນມາເລີຍກັບບ່າວບຸນເພິ່ນແດ່ຮອບໜ້າເດີ. ໂດຍ. ເນາະ ກະຊິໄດ້ຖາມເບິ່ງນຳງົບນຳບ່າວບຸນບາດນີ້ພີ່ນ້ອງເອີຍເນາະ ວ່າເພິ່ນຍັງມີເທົ່າໃດ ແລ້ວກະຕ້ອງໄດ້ໃສ່ໃບປະຕູນຳພີ່ນ້ອງເອີຍນີ້ເນາະ ບານປະຕູຈັກປະມານສອງສາມບານເນາະ ໃຫ້ນ້ອງເພິ່ນສອງສາມບ່ອນ ກະເພາະວ່າເຮືອນມັນຊິໄດ້ເຢັນ ເວລາມັນຮ້ອນກະໃຫ້ນ້ອງເພິ່ນເປີດປະຕູປະຕ່າງຮັບເອົາເນາະ ນ້ອງເນາະ. ໂດຍ. ໄປພຸ້ນເນາະ ໄປນັ່ງຢູ່ທາງເຂົ້າເຮືອນເຈົ້າເບິ່ງຢູ່ຫັ້ນພີ່ນ້ອງເອີຍ. ຮຽບຮ້ອຍ ໄມ້ເຊີລາມາເລີຍເດີພີ່ນ້ອງເອີຍເນາະ. ໂດຍ. ນອນຢູ່ລຸ່ມພີ້ບໍ່ມື້ນີ້? ເອີ ເຢັນຢູ່ນີ້ ເນາະ ເຢັນເດ້ພີ່ນ້ອງເອີຍເນາະ. ນີ້ສະອາດ ບໍ່ມີຮອດຂີ້ຝຸ່ນຂີ້ເຟືອຍ. ໂອ້ ຄັກຫຼາຍອັນນີ້ພີ່ນ້ອງເອີຍ. ນອນຜູ້ດຽວບໍ່ໄດ້ກາງມຸ້ງບໍ່ນີ້? ໂດຍ. ຕາຍຄັກ ກາງຄືນມາຍຸງມັນບໍ່ຫຼາຍປະໂທຊະບໍ່ເນາະ. ບໍ່ມີມຸ້ງພີ່ນ້ອງເອີຍ. ເອີ ຜ້າຫົ່ມຜ້າແພ ທີ່ນອນໝອນມຸ້ງລາວກໍມີສ່ຳນີ້ເດ້ພີ່ນ້ອງເອີຍເນາະ. ໂດຍ. ໝອນອັນໜຶ່ງ ຜ້າອັນໜຶ່ງ ເບິດເທົ່ານີ້ບໍ່ນ້ອງ? ໝົດເທົ່ານີ້. ສາດອັນໜຶ່ງ. ໂອ້ ຕາຍພີ່ນ້ອງເອີຍເນາະ. ເອີ ສົມວ່າເປັນຊາຍໂສດອີ່ຫຼີອັນນີ້ພີ່ນ້ອງເອີຍເນາະ. ບໍ່ມີຫຍັງເລີຍ ໝອນມຸ້ງກະລ່ຳອັນເນາະ ບໍ່ໄດ້ເຜື່ອຜູ້ເສກຜູ້ສາວຈັກດີ້. ຫຼາຍຄູ່ຫຼາຍຄົນວ່າ ວ່າຈັນຄືມັກເວົ້າໃຫ້ນ້ອງສອນໃຫ້ມີລູກມີເມຍແທ້ວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ກະບ່າວຈັນກະແຊວນ້ອງເພິ່ນຫຼິ້ນຊື່ເດີ. ໂດຍ. ເນາະ. ໂດຍ. ເລື່ອງຄວາມຮັກກະປ່ອຍໃຫ້ເປັນນ້ອງ ເລື່ອງສ່ວນຕົວຂອງນ້ອງເພິ່ນແລ້ວກັນເນາະ. ໂດຍ. ສ່ວນຊິມັກໃຜຮັກໃຜ ອັນນີ້ມັນກໍຂຶ້ນຢູ່ກັບຈິດໃຈນ້ອງເພິ່ນ. ສ່ວນຊິເອົາງ່າຍເອົາຫຼາຍສ່ຳໃດກໍສຸດແລ້ວແຕ່ນ້ອງເພິ່ນດອກ ພີ່ນ້ອງເອີຍເນາະ. ບ່າວຈັນກໍແຄ່ຂໍໃຫ້ນ້ອງເພິ່ນພົບພໍ້ຄົນດີແລ້ວກັນເດີນ້ອງເດີ. ໂດຍ. ເນາະ ງາມກັບອັນດີນີ້ເອົາອັນໃດນ້ອງ? ງາມກັບນິໄສດີເນາະ ຂີ້ຮ້າຍນິໄສດີ ງາມ ແຕ່ວ່າ ຂີ້ຮ້າຍກໍຈະເອົາແຫຼະ. ຂີ້ຮ້າຍກໍເອົາເນາະ. ຄະແນນເພິ່ນດຸໝັ່ນ ນິໄສດີເນາະ. ຮັກພໍ່ເຮົາ ຮັກເຮົາ ຢາກມາສ້າງມາສາກັບເຮົາ ຂີ້ຮ້າຍກໍຢ່າເນາະ. ໂດຍ. ເສຍພີ່ນ້ອງເອີຍ ເຈົ້າບໍ່ມີຢູ່ບໍ່ຈັກ ມື້ນີ້ກໍໄດ້ ຮະ? ຢາກຊິມີໄປ ບໍ່ມີເນາະ. ຮອດມື້ມັນອາດຊິມາເອງນ້ອງເອີຍເນາະ ໂຕນັ້ນ. ໂດຍ. ກະອາຍຸ 18 ບໍ່? ໂດຍ 19. 19 ເນາະ. 19 ປີ ປ້າລຸງບອກວ່າປະມານ 25 ກ່ອນຈັ່ງເອົາ ລາວວ່າ. ໄດ້ບໍ່? ຢູ່ໄດ້ບໍ່? ພໍແຮງ ຈັກຊິເອົາໄຫວ 25. ຮະ? ຈັກຊິເອົາໄຫວ ມັນເຖົ້າໂພດບໍ່? ເຖົ້າໃສ 25 ປີ ບໍ່ໄດ້ເຖົ້າໃດ ແບບເຮັດວຽກຕະຫຼອດເດ້. ເອົາ 20 ຊະເນາະ. ອີກປີໜຶ່ງເດີ. ດຽວນີ້ 19 ປີໜ້າເນາະ ປີໜ້າ ປີໜ້າມີຂ່າວດີແລ້ວ ບອກລາວບ່າວນຳໃດ ບອກຂ້ອຍນຳໃດ ເດີ ບອກອ້າຍນຳເດີ. ໂດຍ. ລາວບ່າວຊິມາກິນລາບໝູນຳ. ຢ່າລືມກັນເດີ. ໂດຍ. ມີຂ່າວດີກໍແຈ້ງບ່າວບຸນບ່າວເຜິ້ງເນາະ ແລ້ວບ່າວຊິແລ່ນຂຶ້ນມາ ພີ່ນ້ອງ ຮ່ວມຍິນດີນຳເຈົ້າ. ຢາກເບິ່ງໜ້າຜູ້ສາວນີ້ນະເນາະ ງາມບໍ່ນ້ອງສອນນີ້ ພີ່ນ້ອງເອີຍ. ສາວຂີ້ຮ້າຍຈັກໜ້ອຍເວີຍ. ເອົາ ເປັນຈັ່ງໃດມື້ນີ້ເຫັນໄມ້ຕອກມາແລ້ວເນາະ? ໂດຍ. ດີໃຈເນາະນ້ອງເນາະ. ໂດຍ ດີໃຈ. ສີອັນດຽວກັນກັບອັນນີ້ແຫຼະນີ້ ພີ່ນ້ອງເອີຍ ອັນດຽວກັນ. ສີໃຫ້ມັນກົມກືນກັນເນາະ ກັບໂຕນີ້ ກະມັກເນາະ ສີນີ້ເນາະ. ກິນເຂົ້າກັບຫຍັງມື້ນີ້ ກິນແລ້ວບໍ່? ກິນແລ້ວ. ມີຫຍັງກິນ? ກິນເຂົ້າຂົ້ວໝູ. ຂົ້ວກັບຂົ້ວໝູ. ໂອ້ ໄດ້ໝູມາແຕ່ໃສ? ໝູເຂົາເຮັດຮີດຢູ່ໃນບ້ານ. ເພິ່ນເຮັດຮີດຜູກແຂນ ແລະເພິ່ນຂ້າໝູ. ໂດຍ. ເພິ່ນກໍເລີຍແບ່ງໃຫ້. ໂດຍ. ສະພີ່ນ້ອງເອີຍເນາະ ກໍດີໃຈນຳ ໄດ້ໄມ້ຜາເຊລາແລ້ວເຄິ່ງໜຶ່ງ ຍັງອີກປະມານ 20 ແຜ່ນກໍພໍ ພີ່ນ້ອງເອີຍ. ຄືຕອນນີ້ຍັງຂາດແຕ່ຄ່າຊ່າງເດີ. ໂດຍ. ບໍ່ຮູ້ວ່າຊ່າງເພິ່ນຊິເອົາເທົ່າໃດລະ ພີ່ນ້ອງເອີຍເນາະ. ປ່ຽນຜາເຊລາໃສ່ວົງກົບເນາະ. ໂດຍ. ກະຄືຊິຍັງຂາດຫຼາຍຢູ່ພີ່ນ້ອງ ເພາະວ່າໄມ້ເສັ້ນກໍຕ້ອງຕອກອອກໃໝ່ ແລ້ວກໍຈັດລະດັບໃໝ່ ເພາະວ່າມັນບໍ່ພຽງເນາະ. ໂດຍ. ໄມ້ເສັ້ນ ໄມ້ ຕອນເຮົາຊິຕອກຜາເຊລາໃສ່ ເຮົາກໍຕ້ອງປ່ຽນ ຕົວໃດມັນຫ່າງກໍເສີມ. ໂດຍ. ມີແຕ່ລໍເບິ່ງໂຕນັ້ນຕື່ມບາດນີ້ນະນ້ອງເດີ. ໂດຍ. ເອົ້າ ມີແຕ່ສຳລັບໄມ້ເຊລາງາມໆນີ້ພີ່ນ້ອງເອີຍເນາະ 50 ແຜ່ນນີ້ເນາະ. ໂດຍ. ເປັນຂອງທາງພໍ່ໃຈດີເດີ. ໂດຍ. ເພິ່ນບໍ່ບອກຊື່. ໂດຍ. ເພິ່ນວ່າໃຫ້ນ້ອງສອນເອີ້ນແຕ່ວ່າພໍ່ໃຈດີກໍພໍເດີ ວ່າຊັ້ນ. ໂດຍ. ເນາະ. ໂດຍ. ພໍ່ໃຈດີຢູ່ທາງຝັ່ງຕ່າງປະເທດ ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ເພິ່ນຊົດຊ່ວຍຄ່າໄມ້ເຊລາເຂົ້າມາ ຍັງອີກຫ້າແຜ່ນເນາະ ບ່າວຈັນສັ່ງແລ້ວເພິ່ນເອົາມາແຕ່ 50 ຍັງຂາດອີກຫ້າແຜ່ນນຳບ່າວຈັນເດີພີ່ນ້ອງເດີ. ມື້ບ່າວບຸນແກ່ມາ ດຽວບ່າວຈັນຊິສັ່ງເພີ່ມນຳບ່າວບຸນອີກຫ້າແຜ່ນເນາະ. ໂດຍ. ເອົ້າ ມີແຕ່ຝາກຂອບອົກຂອບໃຈທາງພໍ່ເພິ່ນແດ່ພີ່ນ້ອງເອີຍເນາະ. ໂດຍ. ນ້ອງສອນນົບມືຂຶ້ນເດີ. ໂດຍ ຂອບໃຈຫຼາຍໆເດີ ພໍ່ຫຍັງ ພໍ່ລຸງ ພໍ່ລຸງໃຈດີ ພໍ່ລຸງໃຈດີ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີຄວາມສຸກຕະຫຼອດໄປ. ໂດຍ. ປ້າລຸງ ພໍ່ລຸງຄິດສິ່ງໃດໄດ້ສິ່ງນັ້ນ ຂໍໃຫ້ພໍ່ລຸງຊື້ໃຫ້ຂ້ອຍໜ້ອຍດຽວນີ້ ຂໍໃຫ້ປ້າລຸງຫາໄດ້ຫຼາຍກວ່ານີ້ອີກ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ. ໂດຍ. ກັບປ້າລຸງກໍຄືກັນ. ໂດຍ ໝົດສູ່ຄູ່ສູ່ຄົນເນາະ. ໂດຍ ໝົດສູ່ຄູ່ສູ່ຄົນກັບ FC ທຸກຄົນ ຂໍໃຫ້ຢູ່ດີມີແຮງເດີ ສາທຸ. ພີ່ນ້ອງເນາະ ດີໃຈ ນ້ອງເພິ່ນກໍໄດ້ເນາະ ກະເພິ່ນທານມາສ່ຳນີ້ ກະຂໍໃຫ້ກັບຄືນຫາເພິ່ນ 100 ເທົ່າພັນເທົ່າເນາະ. ໂດຍ. ພີ່ນ້ອງເອີຍ ກະດີໃຈບາດນີ້ ເອົ້າ ມີແຕ່ພັກຜ່ອນເດີ. ໂດຍ. ມັນແດດ ບໍ່ຟ້າວໄປກໍຢ່າໃຫ້ສວນກໍໄດ້. ໂດຍ. ຄິດວ່າຊິຊວນເຈົ້າເຂົ້າໄປຕານາງນຳ ບໍ່ໄປບໍ່? ວ່າຊິເຂົ້າ ອັນມີພີ່ນ້ອງເຈົ້າບໍ່ ເຈົ້າເວົ້າ? ມີ. ເອີ ຢ່າ ເນາະ ບໍ່ເປັນຫຍັງ ຊະກໍເຝົ້າເຮືອນເດີຊະເດີ. ໂດຍ. ເນາະ ເຝົ້າເຮືອນ ເຝົ້າໄມ້ເຊີລານີ້ແຫຼະ. ໂດຍ. ພໍ່ກໍບໍ່ໄດ້ຢູ່ຊ້ຳບາດນີ້. ໂດຍ. ດຽວທາງອ້າຍເຂົ້າໄປເອງກໍໄດ້ພີ່ນ້ອງເອີຍ ເພາະວ່າມີເຂດແມ່ລູກເກົ້າເນາະ. ໂດຍ. ເຮືອນຢູ່ຫັ້ນແຫຼະ ຢູ່ທາງໂຄ້ງຫັ້ນພີ່ນ້ອງເອີຍເນາະ. ໂດຍ. ເຮືອນຫຼັງນ້ອຍໆ ກັບວິວເຮືອນຫຼັງສູງກວ່າໝູ່ຫັ້ນພີ່ນ້ອງເອີຍເນາະ. ໂດຍ. ໂທ້ ເອົາ ໄປປະກ່ອນຊະນ້ອງ ຄລິບນີ້ ໂດຍ ເຈີກັນໃໝ່ຄລິບໜ້າເດີ. ໂດຍ ສະບາຍດີ. ສະບາຍດີນ້ອງສອນ ນອນອຸ່ນບາດນີ້ພີ່ນ້ອງເອີຍເນາະ ນອນງາມຫຼາຍເຮືອນກໍໄດ້ເນາະ. ເອົາ ຂໍເກັບຮູບແດ່ ນັ່ງງາມໆ ເທ່ໆ ໜຶ່ງ ສອງ ມາເນາະ ເອົາໝາກລະເບີດຄືນກ່ອນພີ່ນ້ອງເອີຍເນາະ. ນ້ຳໃຊ້ສະບາຍ ນ້ຳເນາະ. ແຕ່ນ້ຳນີ້ຖືກມັນນັ້ນລະ ນ້ຳຕະຫຼອດ. ຮະ ມັນເປັນຫຍັງ? ຂຸ່ນຕະຫຼອດເລີຍ. ໂອ້ ໂອ້ ມັນເປັນນ້ຳອ່າງເພິ່ນພຸ້ນນະນ້ອງເອີຍ ມັນເປັນນ້ຳອ່າງໝຸ່ງເພິ່ນ. ໂອ້ ເປັນນີ້ໃດ ມັນເປີດເບິ່ງຢູ່ຫັ້ນ ມັນຄືຂຸ່ນ. ໂອ້ ທຸກມື້ມັນຂຸ່ນ ມັນຂຸ່ນ. ນີ້ ໂອ້ ນີ້ຢາກໃສຢູ່ນີ້ເນາະ ມັນເປັນນ້ຳມັນ ອ່າງເພິ່ນພຸ້ນ. ນ້ຳໝຸ່ງຈຸດອ່າງນ້ຳປະປາເພິ່ນ ຊິແມ່ນມັນອັນນັ້ນພີ່ນ້ອງເອີຍ ຊິແມ່ນຊ່ວງນີ້ຊ່ວງຝົນຕົກ ນ້ຳເພິ່ນດູດຂຶ້ນມາ ມັນອັນວ່າກໍເລີຍຂຸ່ນເນາະ. ອັນນີ້ເຈົ້າເຮັດເອງເຈົ້າບໍ່? ໂອ້ ເນາະ ຖາມພໍ່ເຈົ້າມື້ວານນີ້ວ່າ ສອນໄດ້ເຮັດລາວເນາະ ເຮັດເປັນເນາະເຈົ້າກໍເນາະ. ໂອ້ ພໍແລ້ວພີ່ນ້ອງເອີຍ ຄັກໆໆ. ເອົາ ຊະ ໂອເຄ ໄປປະກ່ອນນ້ອງເນາະ. ໄປ ເດີນທາງເຂົ້າພຸ້ນກ່ອນບາດນີ້ ເຈີກັນໃໝ່ເດີພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆ ທີ່ຕິດຕາມນະຮັບຊົມເບິ່ງຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາພີ່ນ້ອງເອີຍເນາະ. ກະຄອມເມັນມາຕິເຕືອນໄດ້ເດີພີ່ນ້ອງເນາະ. ກະສະຫຼຸບແລ້ວບ່າວຈັນບໍ່ໄດ້ໄປນຳບ່າວຕຽງເດີພີ່ນ້ອງເອີຍ ຮອບນີ້ເນາະ ມີແຕ່ພຸ້ນແຫຼະ ໂອກາດໜ້າພາໃໝ່ ເພາະວ່າເນື່ອງໃນກາລະເວລາຍັງບໍ່ເໝາະສົມເນາະ ກາລະເວລາຍັງບໍ່ພ້ອມວ່າຊັ້ນຊະ ກໍເລີຍໂຈະໄປກ່ອນຮອບນີ້ເນາະ. ເຈີກັນພຸ້ນແຫຼະວ່າຊັ້ນຊະ. ໄປ ເຮົາກໍເກັບການເກັບງານກ່ອນໃຫ້ທ່ວງໃຫ້ທັນເນາະ ຄ່ຳພຸ້ນແຫຼະ ເດີນທາງກັບບ້ານເນາະ ຢ້ຽມຢາມທາງຕູ້ພໍ່ຄືເກົ່າ. ມື້ນີ້ສະບາຍດີ ສະຫວັດດີພີ່ນ້ອງເນາະ ຄລິບນີ້ໄປກ່ອນເດີ ໄປ.